ລູກຄ້າຫຼາຍທ່ານກໍຍັງບໍ່ຮູ້ວ່າເປີດບັນຊີໃໝ່ຈະຕ້ອງໄດ້ນຳໃຊ້ບັດ ATM ຕົວໃດດີ. ຄລິບນີ້ມີຄຳຕອບ. ສຳລັບບັດ ATM ທະນາຄານການຄ້າຂອງເຮົາ ມີສາມປະເພດບັດດ້ວຍກັນ, ເຊິ່ງຄຸນລັກສະນະໃນການນຳໃຊ້ບັດແມ່ນມີລັກສະນະຄ້າຍຄືກັນ, ແຕກຕ່າງພຽງການຖອນ, ການໂອນ ແລະ ຄ່າທຳນຽມນຳໃຊ້ບັດຕ່າງໆເທົ່ານັ້ນ. ປະເພດບັດສະແຕນດາດແມ່ນຄ່າສະໝັກແມ່ນ 40,000 ກີບ, ຄ່າບຳລຸງຮັກສາແມ່ນ 5,000 ແລະ ສາມາດຖອນເງິນສົດຜ່ານຕູ້ ATM ແມ່ນ 9 ລ້ານກີບຕໍ່ມື້ ແລະ ໂອນຜ່ານທາງວິຊາບັນແມ່ນ 100 ລ້ານ. ປະເພດບັດຄາບອນເປີດບັດແມ່ນ 50,000 ກີບ, ຄ່າບຳລຸງຮັກສາປະຈຳເດືອນ 6,000, ສາມາດຖອນຜ່ານຕູ້ ATM ໄດ້ 12 ລ້ານຕໍ່ມື້ ແລະ ສາມາດໂອນຜ່ານທາງວິຊາບັນໄດ້ 150 ລ້ານ. ປະເພດບັດຄຳແມ່ນຄ່າທຳນຽມອອກບັດແມ່ນ 60,000 ກີບ, ຄ່ານຳໃຊ້ລາຍເດືອນ 8,000, ສາມາດຖອນຜ່ານຕູ້ ATM ແມ່ນ 15 ລ້ານກີບຕໍ່ມື້ ແລະ ສາມາດໂອນຜ່ານທາງວິຊາບັນແມ່ນ 200 ລ້ານກີບ. ເຊິ່ງທັງສາມປະເພດບັດນີ້ ເຮົາສາມາດເລືອກໃຊ້ໂຕໃດກໍໄດ້ເນາະ, ແລ້ວແຕ່ຄວາມສະດວກຂອງລູກຄ້າເລີຍ. ຢ່າລືມມາເປີດບັນຊີນຳທະນາຄານຂອງເຮົາກັນຫຼາຍໆເດີ້.